ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 91 ບ່ອນຢູ່ຂອງຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດນະ. ຄົນຕ່າງປະເທດທີ່ເຂົ້າມາທ່ອງທ່ຽວ ຫຼື ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຖືເອົາບ່ອນທີ່ຜູ້ກ່ຽວໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດກວດກາຄົນເຂົ້າເມືອງ ແລະ ຫຼື ຕຳຫຼວດຄຸ້ມຄອງຄົນຕ່າງປະເທດເປັນບ່ອນຢູ່. ບ່ອນຢູ່ຂອງຄົນຕ່າງດ້າວ, ຄົນບໍ່ມີສັນຊາດ ແມ່ນບ່ອນບຸກຄົນນັ້ນໄດ້ຈົດທະບຽນຄອບຄົວນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 91 ນະ. ແລ້ວຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ຮູ້ບ່ອນຢູ່ຂອງຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດນະ. ແລະ ຕໍ່ມາຕົວຢ່າງທີໜຶ່ງ ກ ເປັນຄົນສັນຊາດປະເທດ ຂ ແລະ ເປັນຊ່ຽວຊານເຂົ້າມາເຮັດວຽກຢູ່ ສປປ ລາວ ໄດ້ແຈ້ງເຂົ້າຢູ່ດ່ານຕຳຫຼວດກວດຄົນເຂົ້າເມືອງວ່າ ຜູ້ກ່ຽວພັກຢູ່ໂຮງແຮມ ຂ, ບ່ອນຢູ່ຂອງ ກ ແມ່ນໂຮງແຮມ ຂ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ເປັນນັກທ່ອງທ່ຽວຕ່າງປະເທດ ຂ ເຂົ້າມາທ່ອງທ່ຽວຢູ່ ສປປ ລາວ ແລະ ໄດ້ແຈ້ງເຂົ້າຢູ່ດ່ານຕຳຫຼວດກວດຄົນເຂົ້າເມືອງວ່າ ຜູ້ກ່ຽວພັກຢູ່ໂຮງແຮມ ຂ, ບ່ອນຢູ່ຂອງ ກ ແມ່ນໂຮງແຮມ ຂ ເນາະ. ຕົວນີ້ຖືວ່າເປັນຕົວຢ່າງທີສອງ. ແລະ ຕໍ່ມາຕົວຢ່າງທີສາມ ກ ເປັນຄົນສັນຊາດປະເທດ ຂ ອາໄສຢູ່ບ້ານ ງ ເມືອງ ຊ ແຂວງ ສ ແລະ ຂຶ້ນທະບຽນຄົນຕ່າງດ້າວຕາມບ່ອນຢູ່ດັ່ງກ່າວ. ບ່ອນຢູ່ຂອງຜູ້ກ່ຽວແມ່ນຕາມທີ່ຜູ້ກ່ຽວໄດ້ແຈ້ງຂຶ້ນທະບຽນຄົນຕ່າງດ້າວນັ້ນ. ຕົວນີ້ຖືວ່າເປັນຕົວຢ່າງທີສາມ. ແລ້ວຕໍ່ມາຕົວຢ່າງທີສີ່ ກ ເປັນຄົນບໍ່ມີສັນຊາດ ອາໄສຢູ່ບ້ານ ງ ເມືອງ ສ ແຂວງ ຊ ແລະ ຂຶ້ນທະບຽນຄົນບໍ່ມີສັນຊາດ. ບ່ອນຢູ່ຂອງຜູ້ກ່ຽວແມ່ນຕາມທີ່ຜູ້ກ່ຽວໄດ້ແຈ້ງຂຶ້ນທະບຽນຄົນບໍ່ມີສັນຊາດນັ້ນເນາະ. ຕົວນີ້ຖືວ່າເປັນຕົວຢ່າງທີສີ່. ລວມທັງໝົດສີ່ຕົວຢ່າງຕົວນີ້ ຖືວ່າເປັນການຍົກຕົວຢ່າງປະກອບໃສ່ມາດຕາ 91 ເນາະ ເພື່ອໃຫ້ເຮົາເຂົ້າໃຈຕໍ່ເນື້ອໃນມາດຕາດັ່ງກ່າວນີ້ຢ່າງລະອຽດພໍສົມຄວນ. ສະນັ້ນ ການເຜີຍແຜ່ມາດຕາ 91 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.